ສະບາຍດີຊາວເທຣດເດີ ແລະ ຜູ້ທີ່ສົນໃຈກ່ຽວກັບການເທຣດ Forex ເນາະ. ວິດີໂອນີ້ຂ້າພະເຈົ້າຈະມາແນະນຳວິທີການສະໝັກບັນຊີໃໝ່ກັບໂບຣກເກີ XM. ສຳລັບທ່ານໃດທີ່ວ່າຍັງບໍ່ທັນໄດ້ມີບັນຊີ ຫຼືວ່າມືໃໝ່ ຍັງບໍ່ທັນໄດ້ຮູ້ວ່າຈະເລີ່ມຕົ້ນເທຣດຈາກໂບຣກເກີໃດເນາະ, ກະແນະນຳເລີຍໂບຣກເກີ XM. ໂບຣກເກີ XM ເນາະ ເປັນໂບຣກເກີທີ່ມີໂບນັດເນາະ ສຳລັບສະມາຊິກໃໝ່. ປັດຈຸບັນເນາະ ສຳລັບສະມາຊິກໃໝ່ກະສາມາດຮັບໂບນັດ 50 ໂດລາເນາະ ຫຼັງຈາກທີ່ທ່ານສະໝັກ ແລະກະຢືນຢັນຕົວຕົນ ແລະກະສາມາດຮັບເອົາໂບນັດໄປເລີຍເນາະ. ໂບນັດໂຕນີ້ກະສາມາດເທຣດເອົາກຳໄລ ແລະກະກຳໄລທີ່ເຮົາໄດ້ມາ ເຮົາສາມາດຖອນອອກມາໄດ້ເນາະ. ແລະກະຂໍ້ດີຂອງໂບຣກເກີ XM ມັນຈະມີຫຼາຍຢ່າງເນາະ, ກະທຸກທ່ານສາມາດໄປສຶກສາເບິ່ງໄດ້ເນາະ ທີ່ໂບຣກເກີ XM. ແລະກະປັດຈຸບັນນີ້ໂບຣກເກີ XM ເນາະ ກະສາມາດຝາກຖອນຜ່ານທະນາຄານລາວໄດ້ເນາະ ສະບາຍເນາະ. ກະຄືທຸກຄົນ ຫຼືວ່ານັກເທຣດທຸກຄົນທີ່ເຂົ້າມາເທຣດຜ່ານ XM ກະສາມາດຝາກຖອນຜ່ານທະນາຄານລາວໄດ້ເນາະ. ອັນນີ້ກະຄືຂໍ້ດີຂອງໂບຣກເກີ XM. ສຳລັບທ່ານໃດທີ່ວ່າຍັງບໍ່ທັນໄດ້ມີລິງແນະນຳເນາະ, ຂ້າພະເຈົ້າຈະເອົາລິງແປະໄວ້ໃຕ້ຄລິບວິດີໂອນີ້ເນາະ ແລະກະ ຫຼືວ່າສາມາດເຂົ້າມາທີ່ເວັບໂຕນີ້ໄດ້ເນາະ www.hubbu.com ໂຕນີ້ ແລ້ວເຮົາຈະເຫັນແບນເນີໂຕນີ້ເນາະ, ໃຫ້ຄລິກທີ່ໂຕນີ້ເລີຍເນາະ ສະໝັກບັນຊີ ຫຼືວ່າເຮົາຈະເຂົ້າມາທີ່ດ້ານລຸ່ມກະໄດ້ ກະຄືຮັບ 50 ໂດລາເນາະ, ກະຄືເຮົາກະຄລິກໃສ່ໂຕນີ້ເນາະ. ເມື່ອເຮົາຄລິກໃສ່ແລ້ວເນາະ ເຮົາຈະເຫັນໜ້ານີ້. ເມື່ອເຮົາເຫັນໃສ່ໜ້ານີ້ປຶບເນາະ ໃຫ້ເຮົາກົດທີ່ຍອມຮັບທັງໝົດ. ຈາກນັ້ນເຮົາຈະມາເຂົ້າທີ່ຂັ້ນຕອນທີໜຶ່ງ. ຂັ້ນຕອນທີໜຶ່ງແມ່ນໃຫ້ເຮົາໃສ່ຊື່ເນາະ, ອັນນີ້ຈະເປັນຊື່ກາງເນາະ, ຖ້າເຮົາບໍ່ມີຊື່ກາງກະບໍ່ໃສ່. ອັນນີ້ຈະເປັນນາມສະກຸນເນາະ, ອັນນີ້ກະເປັນປະເທດ, ອັນນີ້ໃຫ້ເຮົາໃສ່ລາຍລະອຽດເນາະ. ອັນນີ້ເຮົາກະມາໃສ່ເນາະ, ເຮົາໃສ່ຊື່ ແລ້ວກະນາມສະກຸນເນາະ. ແລ້ວກະປະເທດເນາະ, ເປັນປະເທດທີ່ເຮົາອາໄສຢູ່ ແມ່ນເຮົາໃສ່ປະເທດລາວເນາະ ສຳລັບຄົນລາວ. ໂຕນີ້ກະເປັນພາສາທີ່ເຮົາຕ້ອງໃຊ້ເນາະ, ກະຄືຖ້າເຮົາຖະໜັດພາສາອັງກິດ ເຮົາກະໃສ່ພາສາອັງກິດ, ແຕ່ວ່າຂ້າພະເຈົ້າຖະໜັດພາສາໄທ ກະໃສ່ພາສາໄທເນາະ. ແລ້ວກະຕໍ່ມາແມ່ນເບີໂທລະສັບ, ເບີໂທລະສັບເຮົາກະເລືອກເປັນລາວເນາະ, ແລ້ວກະຈາກນັ້ນແລ້ວເຮົາກະໃສ່ 20 ເຂົ້າໄປເລີຍເນາະ, ກະຄືເບີໂທລະສັບ 20 ເຮົາບໍ່ຕ້ອງໃສ່ 020 ເຮົາໃສ່ 20 ຕາມເບີໂທລະສັບຂອງເຮົາໄປເລີຍ. ອັນນີ້ເນາະ ໃສ່ ອັນນີ້ຈະເປັນອີເມວເນາະ, ອີເມວໂຕນີ້ຈະເປັນໂຕສຳຄັນ, ຕ້ອງເປັນອີເມວທີ່ສາມາດເວີຣີຟາຍໄດ້ເນາະ, ຕ້ອງເປັນອີເມວທີ່ໃຊ້ໄດ້ເນາະ. ອັນນີ້ກະຄືເຮົາຈະມາໃສ່ອີເມວຂອງເຮົາໄປ. ໃສ່ອີເມວ. ຈາກນັ້ນຖ້າອີເມວຖືກຕ້ອງເນາະ ມັນຈະຂຶ້ນເປັນຕິກເປັນສີຂຽວແບບນີ້ເນາະ. ຖ້າບ່ອນໃດທີ່ວ່າມັນບໍ່ຜ່ານ ມັນຈະອາເລີດໃຫ້ເຮົາ ມັນກະຕິກກາກະບາດເນາະ ຫຼືວ່າມັນຈະບໍ່ຜ່ານເນາະ. ແລ້ວກະຕໍ່ມາເນາະ ແມ່ນຂໍ້ມູນປະເພດບັນຊີການຊື້ຂາຍ. ໂຕນີ້ເນາະ ໃຫ້ທຸກຄົນເລືອກແພລດຟອມໃນການຊື້ຂາຍເນາະ. ເຮົາຈະເລືອກເປັນສອງຢ່າງເນາະ, ກະຄືເຮົາສາມາດເລືອກເປັນ MT5 ຫຼືວ່າ MT4 ເນາະ. ໃນນີ້ຖ້າສຳລັບທ່ານໃດທີ່ໃຊ້ MT5 ກະເລືອກ MT5, ຖ້າທ່ານໃດທີ່ໃຊ້ MT4 ກະເລືອກ MT4 ເນາະ. ມັນຈະມີຂໍ້ແຕກຕ່າງຂອງແພລດຟອມການຊື້ຂາຍໜ້ອຍໜຶ່ງເນາະ, ແຕ່ຂ້າພະເຈົ້າຈະເລືອກ MT4 ເນາະ. ແລ້ວກະຕໍ່ມາແມ່ນໃຫ້ເຮົາເລືອກປະເພດບັນຊີເນາະ. ບັນຊີນີ້ກະໃຫ້ເລືອກເປັນບັນຊີສະແຕນດາດເນາະ ຫຼືວ່າໂຕນີ້ກະໄດ້ເນາະ, ເປັນບັນຊີໂຕນີ້ ຫຼືວ່າເປັນ XM Ultra Low ກະໄດ້ ຫຼືວ່າເປັນສະແຕນດາດ ໂຕຢູ່ລຸ່ມກະໄດ້ເນາະ ຫຼືວ່າໂຕຢູ່ເທິງກະໄດ້. ອັນນີ້ຖ້າເປັນພື້ນຖານທົ່ວໆໄປເນາະ ໃຫ້ເລືອກເປັນສະແຕນດາດເນາະ. ເອົາ ແລ້ວກະອີກຢ່າງໜຶ່ງເນາະ ສຳລັບທ່ານໃດທີ່ວ່າຢາກໄດ້ສະເປດຕ່ຳໆເນາະ ຫຼືວ່າຢາກບໍ່ມີຄ່າຄອມມິດຊັນ ບໍ່ມີຄ່າສະວັອບເນາະ ກະເລືອກເປັນ XM Ultra Low Standard ໂຕນີ້ເນາະ. ໂຕນີ້ຈະເປັນສະເປດຄ່ອນຂ້າງທີ່ຈະວ່າຕ່ຳເນາະ, ໂຕຈະເປັນບັນຊີ XM Ultra Low ເນາະ, ແຕ່ວ່າໂຕນີ້ເຮົາຈະເລືອກເປັນສະແຕນດາດເນາະ, ໃຫ້ທຸກຄົນເລືອກເປັນສະແຕນດາດເນາະ. ຈາກນັ້ນຫຼັງຈາກທີ່ເຮົາເປີດສະແຕນດາດແລ້ວ ຖ້າບັນຊີຂອງເຮົາສົມບູນແລ້ວ ເຮົາເວີຣີຟາຍ ເຮົາກະສາມາດເປີດບັນຊີເພີ່ມໄດ້ເນາະ. ອັນນີ້ກະຄືເຮົາສາມາດເປີດບັນຊີໄດ້ຫຼາຍບັນຊີໄດ້ເນາະ ສຳລັບບັນຊີເທຣດ. ແລ້ວກະຫຼັງຈາກນັ້ນໃຫ້ເຮົາກົດທີ່ຄຳວ່າຢືນຢັນເນາະ. ຫຼັງກົດທີ່ຢືນຢັນປຶບເນາະ ໃຫ້ໄປທີ່ຂັ້ນຕອນທີສອງ, ກົດທີ່ໄປຂັ້ນຕອນທີສອງ. ສຳລັບຂັ້ນຕອນທີສອງເນາະ ແມ່ນອັນດັບທີໜຶ່ງ ແມ່ນໃຫ້ເຮົາໃສ່ຂໍ້ມູນສ່ວນບຸກຄົນ ກະຄືຂໍ້ມູນຂອງເຮົາຫັ້ນແຫຼະ ສຳລັບຂໍ້ມູນຂອງຜູ້ທີ່ສະໝັກບັນຊີເນາະ. ຂໍ້ມູນທີໜຶ່ງກະຄືວັນເດືອນປີເກີດເນາະ, ວັນເດືອນປີເກີດໃຫ້ເຮົາໃສ່ຕາມວັນເດືອນປີເກີດຂອງບັດທີ່ເຮົາສະໝັກເນາະ. ຖ້າວ່າເຮົາໃສ່ບັດປະຈຳຕົວ ຫຼືວ່າພາສະປອດ ແມ່ນໃຫ້ເຮົາໃສ່ຕາມນັ້ນເນາະ. ໂອເຄ ເຮົາຈະມາເລືອກວັນທີກ່ອນເນາະ, ເຮົາຈະມາເລືອກວັນເດືອນປີເກີດຂອງເຮົາເນາະ. ຫຼັງຈາກທີ່ເຮົາເລືອກວັນເດືອນປີເກີດແລ້ວເນາະ, ຕໍ່ມາແມ່ນໃຫ້ເຮົາເລືອກເມືອງເນາະ. ສຳລັບເມືອງເນາະ ແມ່ນໃຫ້ເຮົາໃສ່ຕາມບັດປະຈຳຕົວຂອງເຮົາຄືກັນ. ສົມມຸດວ່າເຮົາຢູ່ແຂວງອັດຕະປືເນາະ ກໍໃສ່ອັດຕະປືເນາະ, ອັດຕະປື ແລ້ວກະຕາມດ້ວຍລາວແບບນີ້ເນາະ, ຕາມດ້ວຍປະເທດລາວແບບນີ້. ຕໍ່ມາໝາຍເລກຖະໜົນເນາະ, ໝາຍເລກຖະໜົນທີ່ເຮົາຢູ່ ໂຕນີ້ເຮົາກະໃສ່ແບບໃດກໍໄດ້ເນາະ, ກະຄືສົມມຸດວ່າບ້ານເຮົາກະບໍ່ມີໝາຍເລກຖະໜົນ ຫຼືວ່າບໍ່ມີຊື່ຖະໜົນ ເຮົາກະໃສ່ຕາມບ້ານເຮົາກໍໄດ້ເນາະ. ສົມມຸດວ່າຂ້ອຍຢູ່ສະໜາມໄຊເນາະ, ຂ້ອຍກະໃສ່ສະໜາມໄຊ ສະໜາມໄຊ ສະໜາມໄຊ 02 ປຶບ ມັນຈະຂຶ້ນແບບນີ້ເນາະ. ຖ້າເຮົາບໍ່ໃສ່ເນາະ ມັນຈະບໍ່ໃຫ້ຜ່ານເນາະ ໂຕນັ້ນ. ສະນັ້ນໃຫ້ເຮົາໃສ່ຕາມຖະໜົນ ຫຼືວ່າຕາມບ້ານທີ່ເຮົາຢູ່ກໍໄດ້ເນາະ ອັນນີ້. ແລ້ວກະທີ່ພັກອາໄສເນາະ, ທີ່ພັກອາໄສຂອງເຮົາ ເຮົາຈະໃສ່ເລີຍກໍໄດ້ເນາະ, ເຮົາກໍໃສ່ອັນນັ້ນກໍໄດ້ ຕາມບັດປະຈຳຕົວຂອງເຮົາ ເຮົາໃສ່ອັດຕະປື ອັດຕະປືໄປເລີຍເນາະ ໂຕນີ້. ລະຫັດໄປສະນີເດ ລະຫັດໄປສະນີກໍຄືໃຫ້ເຮົາໃສ່ໂຕນີ້ ໃຫ້ຈຳເປັນຕ້ອງໃສ່ເນາະ, ຖ້າວ່າເຮົາບໍ່ໃສ່ມັນຈະບໍ່ຜ່ານ. ຖ້າຜູ້ໃດທີ່ວ່າຢາກຮູ້ລະຫັດໄປສະນີຂອງລາວທັງໝົດເນາະ ໃຫ້ໄປເສີດເບິ່ງທີ່ Google ເນາະ, ໃຫ້ພິມຄຳວ່າໄປສະນີລາວເນາະ, ມັນຈະຂຶ້ນທັງໝົດເລີຍ ແຕ່ລະເມືອງ ແຕ່ລະບ້ານ ແຕ່ລະແຂວງເນາະ ຂອງປະເທດລາວເນາະ. ສະນັ້ນ ແຕ່ວ່າໂຕນີ້ຂ້ອຍຈະໄປໃສ່ຂອງລະຫັດໄປສະນີຂອງດົງໂດກເນາະ, ເພາະວ່າຈື່ດີວ່າຂອງດົງໂດກແມ່ນຫຍັງ ກໍຄື 01080 ໃສ່ແບບນີ້ເນາະ ຜ່ານ. ຕໍ່ມາເນາະ ໂຕນີ້ຈະເປັນ ເຂົາຈະຖາມວ່າ ອັນນັ້ນ ທ່ານເປັນຊາວອາເມລິກັນບໍ່ເນາະ, ຖ້າວ່າບໍ່ແມ່ນເນາະ ເຮົາກໍໃສ່ວ່າບໍ່ແມ່ນເນາະ, ເຮົາກໍຕິກໃສ່ບໍ່ແມ່ນ ເພາະວ່າເຮົາເປັນປະເທດລາວເນາະ, ເຮົາບໍ່ແມ່ນອັນຄົນສະຫະລັດເນາະ. ແລ້ວກະຕໍ່ມາແມ່ນໃຫ້ເຮົາເລືອກສະກຸນເງິນຫຼັກຂອງບັນຊີຂອງເຮົາເນາະ. ສົມມຸດວ່າເຮົາຊິເທຣດເອົາເງິນໂດລາເນາະ, ເຮົາກະໃສ່ເປັນເງິນໂດລາເນາະ ຫຼືວ່າ USD ເນາະ. ແລ້ວກະເລເວີເຣດທີ່ເຮົາໃຊ້ເນາະ ກະເປັນເລເວີເຣດ ອັນນີ້ກະຄືເລເວີເຣດສູງສຸດແມ່ນ 1000 ເນາະ. ສຳລັບທ່ານໃດທີ່ວ່າຢາກມີຄວາມປອດໄພຫຼາຍຂຶ້ນເນາະ ກະໃຊ້ເລເວີເຣດສ່ຳ 1 ຕໍ່ 200 1 ຕໍ່ 100 ກໍໄດ້ເນາະ ຫຼືວ່າ 1 ຕໍ່ 500 ກໍໄດ້. ອັນນີ້ກໍແລ້ວແຕ່ ອັນນີ້ກະສຳລັບມືໃໝ່ກະສາມາດໄປສຶກສາກ່ຽວກັບເລເວີເຣດໄດ້ເນາະ. ອັນນີ້ກໍຄືຂ້າພະເຈົ້າຈະເລືອກເປັນ 1000 ເນາະ. ແລ້ວກະຕໍ່ມາເນາະ ແມ່ນໃຫ້ເຮົາໃສ່ໂບນັດເນາະ, ຄືໂຕນີ້ເຮົາຕ້ອງເອົາໂບນັດບໍ່? ຄືໂຕນີ້ເຮົາຈະ ສົມມຸດວ່າເຮົາຊິສະໝັກບັນຊີແລ້ວເອົາໂບນັດເນາະ, ແມ່ນເຮົາຕ້ອງການໂບນັດເນາະ, ຊິໃສ່ຂ້ອຍຕ້ອງການໂບນັດ. ຕໍ່ມາເນາະ ແມ່ນຂໍ້ມູນຂອງນັກລົງທຶນເນາະ, ກໍຄືຈຳນວນເງິນທີ່ເຮົາຈະລົງທຶນເນາະ, ກໍຄືຄວາມໝາຍ ກໍຄືເຂົາຈະຖາມເຮົາເນາະ, ກໍຄືໂຕນີ້ເຮົາຈະໃສ່ ຈະເປັນຄ່າເລີ່ມຕົ້ນເລີຍເນາະ, ກໍຄື 0 ຫາ 20,000 ໂດລາເນາະ. ຕໍ່ມາແມ່ນວັດຖຸປະສົງໃນການທຸລະກຳເນາະ, ກໍຄືເຮົາຈະເກັງກຳໄລເນາະ ຫຼືວ່ານັກລົງທຶນກໍໄດ້, ແຕ່ວ່າເຮົາຈະເຂົ້າໄປເກັງກຳໄລເນາະ, ກໍຄືເຮົາເປັນນັກເທຣດເນາະ, ເຮົາສາມາດໄປເກັງກຳໄລໃນຕະຫຼາດ Forex ເນາະ. ແລ້ວກໍຕໍ່ມາເນາະ ແມ່ນສະຖານະການທຳງານເນາະ, ກໍຄືເຮົາເປັນຫຍັງ, ສົມມຸດວ່າຂ້ອຍເປັນນັກຮຽນ ເຮົາກໍໃສ່ນັກຮຽນເນາະ, ແຕ່ຖ້າເປັນນາຍຈ້າງກໍເປັນນາຍຈ້າງ. ຄືໂຕນີ້ສົມມຸດວ່າຂ້ອຍໃສ່ນັກຮຽນ ເປັນນັກຮຽນເນາະ. ແລ້ວກໍໂຕນີ້ຈະເປັນ ຂ້ອຍເປັນນັກຮຽນເນາະ, ສົມມຸດວ່າເປັນນັກຮຽນປຶບເນາະ, ນັກຮຽນປຶບ ມັນຈະເລືອກເນາະ, ກໍຄືແຫຼ່ງເງິນທີ່ເຮົາຈະມາລົງທຶນ ເຮົາເອົາມາແຕ່ໃສ, ກໍຄືເງິນ ເຮົາຈະເລືອກເນາະ, ເງິນໂຕໃດກໍໄດ້ເນາະ. ອັນນີ້ກໍຄືເງິນການຂາຍກຳໄລການລົງທຶນ, ເຮົາກໍເລືອກໂຕໃດກໍໄດ້ເນາະ. ອັນນີ້ກໍຄືຂ້າພະເຈົ້າຈະເລືອກເປັນມໍລະດົກເອົາ, ເປັນມໍລະດົກ. ແລ້ວກໍຕໍ່ມາແມ່ນລະດັບການສຶກສາ, ຄືຂ້າພະເຈົ້າຈົບປະລິນຍາຕີ ກໍໃສ່ປະລິນຍາຕີເນາະ, ນີ້ເນາະ. ແລ້ວກະຕໍ່ມາເນາະ ແມ່ນເຂົາຈະຖາມລາຍໄດ້ຕໍ່ປີເທົ່າໃດ, ເຮົາກໍໃສ່ໂຕນີ້ເນາະ, ໂຕເປັນໜ້ອຍກວ່າ 50,000 ໂດລາເນາະ. ແລ້ວກະຕໍ່ມາແມ່ນເຂົາຈະຖາມລາຍໄດ້ຫຼັກທີ່ໃຊ້ຈ່າຍປະມານເທົ່າໃດເນາະ. ອັນນີ້ເຮົາກະໃສ່ໂຕນີ້ເນາະ, ຈະເປັນໂຕຕ່ຳສຸດ ຫຼືວ່າຕ່ຳສຸດຫັ້ນແຫຼະ, ໃສ່ໂຕຕ່ຳສຸດ. ຕໍ່ມາແມ່ນຄວາມຮູ້ກ່ຽວກັບປະສົບການການເທຣດເນາະ, ເຂົາຈະຖາມ ຄືຖ້າມີກໍວ່າມີເນາະ, ຖ້າບໍ່ມີກໍວ່າບໍ່ມີເນາະ. ອັນນີ້ກໍຄືເຮົາກໍໃສ່ໄປເລີຍເນາະ, ເຮົາກໍໃສ່ວ່າບໍ່ເຄີຍ. ແລ້ວກະຕໍ່ມາເນາະ ແມ່ນໃຫ້ເຮົາເລືອກໂຕນີ້, ເຮົາບໍ່ເຄີຍເນາະ, ເຮົາກໍເລືອກໄປບໍ່ເຄີຍເລີຍເນາະ. ສົມມຸດຖ້າເປັນມືໃໝ່ເນາະ, ຖ້າບໍ່ເຄີຍ, ຖ້າເຄີຍກໍໃສ່ເຄີຍເນາະ ຫຼືວ່າໃສ່ຫັ້ນນະ. ອັນນີ້ກໍຄືໃຫ້ທຸກທ່ານອ່ານກ່ອນກໍໄດ້ເນາະ, ສຳລັບຄົນທີ່ສະໝັກບັນຊີໃໝ່. ແລະກະຕໍ່ມາເນາະ ແມ່ນໂຕສຳຄັນກໍຄືລະຫັດຜ່ານຂອງເຮົາ. ລະຫັດຜ່ານຂອງເຮົານີ້ເນາະ ໂຕນີ້ຈະເປັນໃຫ້ທຸກຄົນກະຈື່ເນາະ ຈື່ລະຫັດຜ່ານ. ຫຼັກການຂອງການໃສ່ລະຫັດຜ່ານເນາະ ໜຶ່ງ ເຂົາໃຫ້ໃສ່ຕົວອັກສອນ ແລະກະມີຕົວອັກສອນນ້ອຍ ແລະກະຕົວອັກສອນໃຫຍ່. ຂ້າພະເຈົ້າຈະໃສ່ຕົວອັກສອນໃຫຍ່ກ່ອນເນາະ. ຖ້າວ່າມັນຕິກເປັນສີຂຽວແບບນີ້ ກໍຄືໂຕນີ້ຜ່ານແລ້ວເນາະ ມັນຈະໃຫ້ຜ່ານ. ໂຕທີ່ຍັງບໍ່ຜ່ານກໍຄືໂຕນີ້ເນາະ ກໍຄືຕົວເລກ ເຮົາຕ້ອງໃສ່ຕົວເລກ. ຖ້າມັນຂຽວແບບນີ້ປຶບເນາະ ສະແດງວ່າລະຫັດຜ່ານຂອງເຮົາມັນຈະອະນຸມັດແລ້ວເນາະ. ຈາກນັ້ນຕໍ່ມາແມ່ນໃຫ້ຢືນຢັນລະຫັດຜ່ານອີກເທື່ອໜຶ່ງ. ຖ້າມັນຕິກແບບນີ້ເນາະ ຖ້າມັນຕິກແບບນີ້ປຶບ ສະແດງວ່າລະຫັດຜ່ານຂອງເຮົານີ້ຖືກຕ້ອງເນາະ ຖືກຕ້ອງ. ກໍຄືລະຫັດຜ່ານໂຕນີ້ເປັນລະຫັດຜ່ານການຢືນຢັນຈາກລະຫັດຜ່ານທີ່ເຮົາຕັ້ງ. ຖ້າມັນຜ່ານແລ້ວຈຶ່ງເປັນສີຂຽວເນາະ. ຖ້າມັນບໍ່ຜ່ານມັນຈະເປັນແບບນີ້. ຖ້າມັນບໍ່ຜ່ານມັນຈະເປັນແບບນີ້ເນາະ ປຶບ ມັນຈະເປັນແບບນີ້ ມັນຈະບອກວ່າລະຫັດຜ່ານບໍ່ຕົງກັນ ບໍ່ຄືກັນເນາະ. ສະນັ້ນ ເວລານັ້ນເຮົາຕ້ອງກວດເບິ່ງລະຫັດຜ່ານໃຫ້ມັນດີໆເນາະ ໂຕນີ້ຈະເປັນສຳຄັນເນາະ. ຈາກນັ້ນໃຫ້ເຮົາກົດຢືນຢັນເນາະ ໃຫ້ຕິກທີ່ເຄື່ອງໝາຍໂຕນີ້ ຕິກທີ່ບລັອກໂຕນີ້ເນາະ ບລັອກສີ່ຫຼ່ຽມໂຕນີ້. ເມື່ອເຮົາຕິກແລ້ວເນາະ ເຮົາກໍສາມາດກວດເບິ່ງວ່າເຮົາຂາດຈຸດໃດເນາະ ກໍສາມາດກວດໄປເບິ່ງຄືນ ຫຼືວ່າເຮົາກົດໂຕນີ້ເລີຍເນາະ ກົດທີ່ບັນຊີຈິງ ກົດທີ່ບັນຊີຈິງເນາະ ມັນຈະລໍຖ້າແປັບໜຶ່ງ. ຈາກນັ້ນແລ້ວກະມັນຈະຂຶ້ນມາໜ້ານີ້ ຂຶ້ນມາໜ້ານີ້ປຶບເນາະ ກະຂັ້ນຕອນສຸດທ້າຍແມ່ນໃຫ້ເຮົາໄປຢືນຢັນອີເມວຂອງເຮົາເນາະ. ຈາກນັ້ນເຮົາກໍໄປເປີດອີເມວຂອງເຮົາ ເປີດອີເມວຂອງເຮົາປຶບເນາະ. ຫຼັງຈາກທີ່ເຮົາເປີດອີເມວຂອງເຮົາ ເຮົາຈະເຫັນ XM ເນາະ ໂຕນີ້ເປັນເມວຂອງ XM ເຮົາກໍຄລິກໃສ່ ຄລິກເຂົ້າໄປປຶບເນາະ ເຂົາຈະໃຫ້ຢືນຢັນອີເມວແບບນີ້. ຈາກນັ້ນໃຫ້ເຮົາກົດທີ່ຄຳວ່າຢືນຢັນອີເມວ. ຫຼັງຈາກທີ່ເຮົາກົດທີ່ຢືນຢັນອີເມວແລ້ວເນາະ ເຮົາຈະເຫັນໜ້ານີ້. ເມື່ອເຫັນໜ້ານີ້ປຶບເນາະ ເຫັນໜ້ານີ້ປຶບ ຈະແມ່ນໜ້າເຂົ້າສູ່ລະບົບເນາະ. ອັນນີ້ຈະເປັນຂັ້ນຕອນການເຂົ້າສູ່ລະບົບແລ້ວ ກໍຄື XM ຈະຂຽນບອກວ່າ ຂໍສະແດງຄວາມຍິນດີກັບທ່ານທີ່ໄດ້ເປີດບັນຊີກັບ XM ເປັນທີ່ຮຽບຮ້ອຍແລ້ວ. ອັນນີ້ກໍຄືຖ້າເຮົາ Verify ປຶບເນາະ ມັນຈະຂຶ້ນມາໜ້ານີ້. ຖ້າໃນມືຖືກໍຈະເປັນແບບດຽວກັນເນາະ ການສະໝັກກໍເປັນແບບດຽວກັນ ສະເຕັບແບບດຽວກັນເລີຍເນາະ. ຖ້າເປັນມືຖືກໍມັນຈະເປັນປະມານນີ້ເນາະ ມັນຈະເປັນປະມານນີ້ຄືກັນເລີຍເນາະ. ອັນນີ້ຈະເປັນປະມານໃນມືຖືເນາະ. ວິທີການລັອກອິນເຂົ້າສູ່ລະບົບເນາະ ແມ່ນໃຫ້ເຮົາໃສ່ລະຫັດຜ່ານທີ່ເຮົາຕັ້ງເມື່ອກີ້ນີ້ເນາະ. ໂອເຄ ຫຼັງຈາກນັ້ນໃຫ້ເຮົາກົດທີ່ຄຳວ່າລັອກອິນ ກົດທີ່ລັອກອິນປຶບ ເຮົາຈະເຫັນໜ້ານີ້ເນາະ. ຕອນນີ້ເຮົາກໍສາມາດກົດບັນທຶກເລີຍເນາະ ສຳລັບຄົນທີ່ກັນລືມເນາະ. ອັນນີ້ກໍຄືໜ້າບັນຊີຂອງເຮົາເນາະ ອັນນີ້ກໍຄືເປັນໜ້າບັນຊີຂອງເຮົາ. ສະນັ້ນ ຂໍ້ທີໜຶ່ງເນາະ ທີ່ເຂົາບອກເນາະ ກໍຄືໃຫ້ເຮົາໃສ່ໂຕນີ້ເນາະ ເປັນໃຫ້ເຮົາໃສ່ຂອງ ໃຫ້ເຮົາຢືນຢັນເອກະສານເນາະ ກໍຄືໂຕນີ້ນີ້ ສະຖານະຂອງເຮົາຍັງບໍ່ທັນໄດ້ຢືນຢັນເອກະສານ. ສະນັ້ນ ເຮົາຕ້ອງໄປຢືນຢັນເອກະສານກ່ອນເນາະ. ວິທີຢືນຢັນເອກະສານເນາະ ກໍຄືຄລິກໃສ່ໂຕນີ້ເນາະ ຄລິກເພີ່ມເຕີມໃສ່ໂຕນີ້ ຄລິກເຂົ້າໄປປຶບເນາະ. ໂອເຄ ສຳລັບໂຕນີ້ເນາະ ໂຕນີ້ຈະເປັນຂໍ້ມູນຂອງ CRS ເນາະ CRS ການໝາຍເລກຜູ້ເສຍພາສີເນາະ ຫຼືວ່າຜູ້ເສຍພາສີ ຖ້າຢູ່ໃນປະເທດເຮົາເນາະ ຖ້າວ່າລັດຖະບານຍັງບໍ່ທັນໄດ້ເກັບສຳລັບຄ່ານັກເທຣດເນາະ ເຮົາກໍບໍ່ມີເນາະ ເຮົາຕ້ອງໃສ່ຄຳວ່າບໍ່ມີ ບໍ່ໃສ່ ບໍ່ໃສ່. ຈາກນັ້ນແລ້ວກໍກົດສົ່ງ ກົດສົ່ງປຶບເນາະ ຖ້າເຮົາກົດສົ່ງໂຕທີໜຶ່ງແລ້ວ ມັນຍັງມີໂຕທີສອງ ໂຕທີສອງກໍຄືເຂົາຈະວິທີຮັບໂບນັດເນາະ ວິທີຮັບໂບນັດມີແຕ່ໃຫ້ຢືນຢັນອັນເອກະສານທີ່ນີ້ເນາະ. ເມື່ອເຮົາຢືນຢັນເອກະສານປຶບເນາະ ມັນຈະໃຫ້ໂບນັດໂຕນີ້ໃຫ້ເຮົາ 50 ໂດລາເນາະ ໃຫ້ເຮົາກົດທີ່ຢືນຢັນບັນຊີຂອງເຮົາທີ່ນີ້ ໃຫ້ກົດໂຕນີ້ເລີຍ. ເມື່ອເຮົາກົດແລ້ວເນາະ ເຮົາຈະເຫັນໜ້ານີ້ເນາະ. ເມື່ອເຮົາເຫັນໜ້ານີ້ເນາະ ກໍຄືເຮົາຕ້ອງອ່ານເອກະສານເນາະ. ສຳລັບໃນໜ້ານີ້ເນາະ ຂ້າພະເຈົ້າຈະມາແນະນຳ ກໍຄືທຳອິດເນາະ ກໍຄືເຮົາຕ້ອງໃສ່ ຂັ້ນຕອນທີໜຶ່ງ ກໍຄືເຮົາຕ້ອງໃສ່ບັດປະຈຳຕົວເນາະ ຫຼືວ່າເອກະສານທີ່ເຮົາປະກອບເນາະ ກັບການຢືນຢັນຕົວຕົນມັນ. ຖ້າສຳລັບຄົນລາວເນາະ ແມ່ນຕ້ອງໃສ່ບັດປະຈຳຕົວ ຫຼືວ່າພາສະປອດ ຫຼືວ່າໃບຂັບຂີ່ກໍໄດ້ເນາະ. ອັນນີ້ຂັ້ນຕອນທີໜຶ່ງ ໂຕທີໜຶ່ງ ແລະ ໂຕທີສອງເນາະ ແມ່ນໃຫ້ເຮົາໃສ່ ອາດຈະເປັນພວກຄ່າໄຟ ຄ່າບິນ ຫຼືວ່າຄ່າໂທລະສັບຕ່າງໆເນາະ ຫຼືວ່າຄ່າບັດເຄຣດິດຫຍັງຕ່າງໆ ທີ່ເຮົາໃຊ້ຈ່າຍລາຍເດືອນເນາະ ເຮົາກໍສາມາດອັນນັ້ນອັບໄດ້ເນາະ ກໍຄືບໍ່ໃຫ້ເກີນເວລາ 6 ເດືອນເນາະ ຖ້າກາຍ 6 ເດືອນມັນອາດຈະບໍ່ຜ່ານເນາະ. ແລະ ສຳລັບຖ້າ ທ່ານໃດທີ່ວ່າບໍ່ມີເອກະສານເຫຼົ່ານີ້ເນາະ ໃຫ້ທ່ານຖ່າຍໜ້າປຶ້ມບັນຊີທະນາຄານຂອງທ່ານເນາະ, ຈາກນັ້ນແລ້ວກະແຄປໃຫ້ມັນລະອຽດເນາະ, ໃຫ້ມັນລະອຽດ ແລ້ວກະໃຫ້ແຄປໂຕມັນມີຊື່ ແລ້ວກະເລກບັນຊີຂອງເຮົາຫັ້ນມາໃສ່ເພື່ອອັບໂຫຼດໃນຊ່ອງທີສອງໂຕນີ້ເນາະ. ບັດນີ້ເຮົາຈະມາອັບໂຫຼດນຳກັນເນາະ, ກະຄືຂັ້ນຕອນທີໜຶ່ງແມ່ນໃຫ້ເຮົາເອົາບັດປະຈຳຕົວຂອງເຮົາມາໃສ່ເນາະ, ກະຄືເຮົາຕ້ອງຫາບັດປະຈຳຕົວຂອງເຮົາ ແລ້ວກະກຽມເອກະສານມາກ່ອນ, ກະຄືຂ້າພະເຈົ້າຈະອັບໂຫຼດເອກະສານໂຕນີ້ໄປເນາະ, ບັດປະຈຳຕົວໂຕນີ້ປຶບ ແລ້ວກະຕໍ່ມາເນາະ ແມ່ນ ອັນນີ້ຈະເປັນໜ້າບັນຊີຂອງທະນາຄານເນາະ. ໜ້າບັນຊີຂອງທະນາຄານນີ້ ທຸກຄົນອາດຊິມີ BCL1 ເບິດແລ້ວເນາະ, ສຳລັບຄົນທີ່ເປັນນັກເທຣດ ຫຼືວ່າຄົນທີ່ກຽມເຂົ້າມາລົງທຶນໃນຕະຫຼາດ Forex ຫຼືວ່າໃນການຄ້າຂາຍອື່ນໆ ໜ້າຈະມີທຸກຄົນເນາະ ສຳລັບບັນຊີທະນາຄານ. ສະນັ້ນເຮົາຕ້ອງຖ່າຍໜ້າບັນຊີທະນາຄານຂອງເຮົາເນາະ, ຖ້າເຮົາບໍ່ມີເອກະສານທີ່ເຮົາກ່າວມາຂ້າງເທິງຢ່າງນີ້. ຫຼັງຈາກທີ່ເຮົາເລືອກໄຟລ໌ຂັ້ນຕອນທີໜຶ່ງ ແລະ ຂັ້ນຕອນທີສອງແລ້ວເນາະ, ແມ່ນໃຫ້ເຮົາກົດທີ່ອັບໂຫຼດເອກະສານຂອງເຮົາເລີຍເນາະ. ຕອນນີ້ກໍກົດທີ່ອັບໂຫຼດເອກະສານຂອງເຮົາ. ຫຼັງຈາກທີ່ເຮົາກົດອັບໂຫຼດແລ້ວເນາະ, XM ຈະແຈ້ງແບບນີ້, ສະບັບທີ່ອັບໂຫຼດແລ້ວເນາະ, ກໍຄືຖ້າມັນຜ່ານເນາະ ເຂົາຈະມາແຈ້ງທາງອີເມວໃຫ້ເຮົາ ຫຼືວ່າເຂົາຈະໂທມາເນາະ, ໂທມາຜ່ານເບີທີ່ເຮົາລົງທະບຽນຫັ້ນເນາະ, ກໍຄືພະນັກງານທາງໂບຣກເຂົາຈະໂທຫາເຮົາເນາະ ແລ້ວກະໃຫ້ຄຳແນະນຳຕ່າງໆ ແລ້ວກະວິທີການເອົາໂບນັດເນາະ. ສຳລັບການອັບໂຫຼດເອກະສານນີ້ຈະແມ່ນປະມານສ່ຳນີ້ເນາະ, ຈາກນັ້ນເຮົາກໍລໍຖ້າການອະນຸມັດຈາກໂບຣກເກີ XM ເນາະ, ຈາກນັ້ນເຂົາຈະແຈ້ງເຮົາທາງອີເມວເນາະ. ສຳນັ້ນ ແລະ ຂັ້ນຕອນຕໍ່ໄປເນາະ ກໍຄືຂັ້ນຕອນການເບິ່ງເຊີເວີເນາະ, ເຊີເວີການລັອກອິນເຂົ້າສູ່ລະບົບ MT4 ເນາະ. ເຊີເວີຂອງການເຂົ້າສູ່ລະບົບ MT4 ນີ້ແມ່ນໃຫ້ເຮົາເຂົ້າມາທີ່ອີເມວຂອງເຮົາ, ຈາກນັ້ນແລ້ວມາກົດທີ່ອີເມວ ກ່ອງບັອກ ຫຼືວ່າອິນບັອກອີເມວຂອງເຮົາເນາະ. ຈາກນັ້ນເຮົາຈະເຫັນຈົດໝາຍໂຕນີ້ເນາະ, ຈົດໝາຍໂຕນີ້ຈະມີເປັນໄຟລ໌ PDF ເນາະ, ໃຫ້ທຸກຄົນຈື່ໄວ້ເນາະ, ໃຫ້ມັນມີໄຟລ໌ເປັນ PDF. ຫຼັງຈາກທີ່ເຮົາຢືນຢັນເອກະສານເຮົາແລ້ວເນາະ, ຈົດໝາຍໂຕນີ້ມັນຈະສົ່ງມາໃຫ້ເຮົາທັນທີເລີຍ. ໂຕນີ້ເນາະ ໃຫ້ທຸກຄົນສັງເກດເບິ່ງດີໆເນາະ, ກໍຄືໂຕນີ້ຈະເປັນ ID MT4 ຂອງເຮົາເນາະ. ສຳລັບ ID ໂຕນີ້ເນາະ ເປັນ ID ສຳລັບການຊື້ຂາຍ. ID ທຳອິດເນາະ ມັນຈະຕົງກັນກັບ IB ໂຕນີ້ເລີຍເນາະ, ຈະເປັນ IB ບັນຊີຫຼັກໂຕນີ້. ແລະກະຕໍ່ມາເນາະ ສິ່ງສຳຄັນເນາະ ກໍຄືໂຕນີ້ຈະເປັນຈຸດສຳຄັນແຫຼະສຳລັບມືໃໝ່. ໂຕນີ້ຈະເປັນເຊີເວີເນາະ, ເຊີເວີໂຕນີ້ຈະເປັນເຊີເວີທີ່ເຮົາຈະລັອກອິນເຂົ້າສູ່ລະບົບເນາະ. ຫຼັງຈາກທີ່ເຮົາດາວໂຫຼດ MT4 ແລ້ວເນາະ, ສິ່ງທີ່ເຮົາຕ້ອງໃສ່ກໍຄືໂຕນີ້ເນາະ, ກໍຄືເຮົາຕ້ອງລັອກອິນຜ່ານເຊີເວີໂຕນີ້ເນາະ, ໂຕນີ້. ອັນນີ້ກໍຄື ID MT4 ໂຕນີ້ຈະເປັນເຊີເວີເນາະ, ໃຫ້ເຮົາຈື່. ແລະ ຂັ້ນຕອນສຸດທ້າຍຂອງການສະໝັກບັນຊີກັບໂບຣກເກີ XM ເນາະ, ກໍຄືຫຼັງຈາກທີ່ເຮົາອັບໂຫຼດເອກະສານຂຶ້ນໄປແລ້ວເນາະ, ແມ່ນສະຖານະຂອງບັນຊີຂອງເຮົາເນາະ, ເຮົາຈະລັອກອິນເຂົ້າສູ່ລະບົບແບບນີ້ເນາະ. ຈາກນັ້ນເຮົາຈະເຫັນໂຕນີ້ເນາະ, ຈະຄືສະຖານະໂຕນີ້ເນາະ, ກະລໍຖ້າການດຳເນີນການ, ກໍຄືໝາຍຄວາມວ່າ ຄືໂຕນີ້ເນາະ ທາງໂບຣກເກີເຂົາກະກຳລັງດຳເນີນການເອກະສານຂອງເຮົາວ່າ ເຂົາກຳລັງກວດສອບເອກະສານຂອງເຮົາວ່າຖືກຕ້ອງບໍ່ເນາະ. ຖ້າຖືກຕ້ອງເນາະ ເຂົາຈະອະນຸມັດພາຍໃນ 24 ຊົ່ວໂມງ ຫຼືວ່າໄວກ່ອນ 24 ຊົ່ວໂມງເນາະ. ແລ້ວກະຖ້າເຮົາຈະຮູ້ເນາະ ເຮົາກະເຂົ້າມາທີ່ອີເມວຂອງເຮົາເນາະ, ເຮົາເຂົ້າມາທີ່ອີເມວຂອງເຮົາ, ຈາກນັ້ນເຮົາກໍມາເປີດອີເມວຂອງເຮົາຂຶ້ນມາແບບນີ້. ເຮົາກໍມາເປີດອີເມວລ່າສຸດຂອງ XM ເຂົາຈະສົ່ງອີເມວໂຕນີ້ມາໃຫ້ເຮົາ. ຫຼັງຈາກທີ່ເຮົາອັບໂຫຼດເອກະສານແລ້ວ ເຂົາຈະສົ່ງອີເມວໂຕນີ້ວ່າ ເຮົາໄດ້ອັບໂຫຼດເອກະສານຂຶ້ນໄປທີ່ໂບຣກເກີເປັນທີ່ສົມບູນແລ້ວ. ຫຼັງຈາກນັ້ນເຮົາກໍລໍຖ້າການອະນຸມັດບັນຊີພາຍໃນ 24 ຊົ່ວໂມງ. ອັນນີ້ກໍຄືທາງໂບຣກເກີ XM ທີ່ເຂົາແຈ້ງເນາະ. ສຳລັບການສະໝັກບັນຊີກັບໂບຣກເກີ XM ເນາະ ແມ່ນເຮົາຈະມີພຽງສ່ຳນີ້ເນາະ. ສຳລັບທ່ານໃດທີ່ວ່າຍັງສະໝັກບໍ່ຜ່ານ ຫຼືວ່າຍັງຂາດຕົກບົກຜ່ອງໂຕໃດເນາະ ກໍສາມາດອິນບັອກ ຫຼືວ່າສອບຖາມຂ້າພະເຈົ້າໄດ້ເນາະ. ຂ້າພະເຈົ້າຍິນດີໃຫ້ຄຳປຶກສາກ່ຽວກັບໂບຣກເກີ XM ເນາະ. ແລະ ສຳລັບທ່ານໃດທີ່ວ່າຕ້ອງການສະໜັບສະໜູນ ຫຼືວ່າຢາກສະໜັບສະໜູນຂ້າພະເຈົ້າເນາະ ເພື່ອຂ້າພະເຈົ້າຈະໄດ້ເຮັດຄລິບວິດີໂອກ່ຽວກັບການຮຽນການສອນກ່ຽວກັບການເທຣດຕະຫຼາດ Forex ຫຼືວ່າການຫາເງິນກ່ຽວກັບການເທຣດຕະຫຼາດ Forex ເນາະ, ກະສາມາດສະໝັກບັນຊີໂບຣກເກີ XM ພາຍໃຕ້ລິງວິດີໂອໂຕນີ້ໄດ້ເນາະ. ແລະກະໃນວິດີໂອຕໍ່ໄປເນາະ ແມ່ນເຮົາຈະມາຮຽນກ່ຽວກັບການລັອກອິນເຂົ້າສູ່ລະບົບ MT4 ຢູ່ໃນຄອມພິວເຕີ ແລະກະເຮົາຈະຕິດຕັ້ງ ແລະກະລັອກອິນເຂົ້າສູ່ລະບົບ MT4 ຢູ່ໃນມືຖືເນາະ. ອັນນີ້ກໍຄືໃນ EP ຕໍ່ໄປເນາະ. ສຳລັບ EP ນີ້ເນາະ ເຮົາຂໍກ່າວຄຳວ່າສະບາຍດີ.